ສະບາຍດີຍາມເຊົ້າພີ່ນ້ອງເອີຍ ສະບາຍດີເບິດສູ່ຄູ່ສູ່ຄົນເນາະ. ອາກາດໜາວອີກແລ້ວ ໜາວແຕ່ຍາມເຊົ້າ ແຕ່ຍາມກາງເວັນມັນກໍຮ້ອນພີ່ນ້ອງ ເພາະວ່ານ້ຳໝອກໜາວ. ຜິງໄຟຄືເກົ່າ. ມື້ໜ້າເຮົາໄປອັນນັ້ນເດ້ພີ່ນ້ອງ ໄປຝັງຫຼັກປູນ ຝັງຫຼັກປູນທີ່ຕາມເຂດນານະ ເພາະວ່າກໍມີຫຼາຍຄົນເພິ່ນວ່າ ຢູ່ປະເທດລາວຄືງ່າຍແທ້ ຫາຝັງເອງໂລດ ໂດຍບໍ່ຕ້ອງໃຫ້ໃຜມານຳ ບໍ່ຕ້ອງແຈ້ງຜູ້ໃຫຍ່ບ້ານ ບໍ່ຕ້ອງຫຍັງຫັ້ນນະ. ການທີ່ເຮົາໄປຝັງກໍຄືເຮົາຝັງຫຼັກຕາມເຂດແດນ ເຂດເຮົາຝັງໄວ້ ແຕ່ວ່າເພິ່ນຊິມາແທກອີກຕ່າງຫາກພີ່ນ້ອງ ເພິ່ນຊິມາແທກຄືຂຶ້ນສະໂໜດຂອບທອງ ຂຶ້ນສະໂໜດຂອບທອງເລີຍ ວ່າເຮົາຕ້ອງເອົາຫຼັກມາໄປຝັງໄວ້ຕາມເຂດໃຜເຂດມັນ ວ່າເຂດໃຜຮອດໃສ ເຂດໃຜຮອດໃສຫັ້ນເດ້ ແລ້ວເພິ່ນມາແທກ ເພິ່ນກໍຈະແທກໃຫ້ຕາມອັນນັ້ນ. ນີ້ກໍຝັງສີ່ຫຼັກຢູ່ພຸ້ນ ແຄມຫ້ວຍພຸ້ນສອງຫຼັກ ແລ້ວກໍຢູ່ນີ້ສອງຫຼັກ. ຢູ່ນີ້ມັນຕໍ່ເຂດເຂົານີ້ເດີ ຊິພາໄປເບິ່ງເຂດເຂົາ. ບ່ອນເຮົາຢືນນີ້ກໍເປັນດິນເຂົາເບິດຫັ້ນແຫຼະພີ່ນ້ອງ ເປັນເຂດເຂົາ. ຊິເປັນຫົນທາງອັນທ່ຽວອອກນາ ອັນນີ້ກໍໄດ້ ທ່ຽວກໍທ່ຽວທາງເສັ້ນນີ້ແຫຼະ ທ່ຽວກໍໄດ້ທາງອອກນາ. ນີ້ຄືຫຼັກເຂດ ຫຼັກປູນນີ້ ນີ້ ກໍໃສ່ຮົ້ວນີ້ເລີຍລົງໄປສຸດຈຶດ ຕາມນັ້ນພີ່ນ້ອງ. ໂດຍລວມກະດິນເຮົາ ທີ່ວ່າເຮົາແຕ່ກ່ອນເຮົາກະບໍ່ທັນໄດ້ຊື້ເພີ່ມ ກະປະມານ 4 ເຮັກຕາກວ່າ ແລ້ວຊື້ເພີ່ມໃນປະມານ 5 ເຮັກຕາເຕັມພີ່ນ້ອງ ຊື້ເພີ່ມຢູ່ 0.75 ເຮັກຕາ. ແຕ່ວ່າດິນມັນເປັນດິນຕາບອດ ແຕ່ເຮົາກໍອາໄສທ່ຽວນີ້ແຫຼະພີ່ນ້ອງ ເຂົາບໍ່ໃຫ້ທ່ຽວນີ້ ເຮົາກໍທ່ຽວເສັ້ນນັ້ນ. ດິນເຂົາຫຼາຍ ດິນເຂົາຫຼາຍ ດິນໜ້າທາງເດ້ ແຕ່ວ່າເປັນມູນອັນດຽວກັນນີ້ນະ ດິນຕົງນີ້ນະ ແຕ່ລຸ້ນຜູ້ເຖົ້າ ປູ່ເຖົ້າ ລຸ້ນເຖົ້າໆພຸ້ນແຫຼະ ລຸ້ນປູ່ຍ່າຕາຍາຍພຸ້ນແຫຼະ ເພິ່ນປັນກັນ ແຕ່ວ່າປັນກັນ ບໍ່ຮູ້ປັນກັນແນວໃດ. ແຕ່ວ່າຕາມທີ່ຈິງ ຄັນເຂົາເຈົ້າ ອັນນັ້ນ ເຂົາເຈົ້າຕ້ອງປັນກັນລົງມາແບບນີ້ ມັນຈະໄດ້ໜ້າທາງທຸກຄົນຫັ້ນນະ. ແຕ່ນີ້ມັນກະບໍ່ຮູ້ວ່າເຂົາເຈົ້າປັນກັນແນວໃດລະ ມັນຈະວ່າໄດ້ດິນປິດທາງ. ນົກກະແຊວໆຢູ່ເລີຍ ນົກກະຈິບ ນົກກະຈາບ ມີເບິດ. ໂອ້ ປາຫຍັງເດ້ ບ່ອນແຮງອະ. ນາເຮົາບາດນີ້ພຸ້ນແຫຼະພີ່ນ້ອງ ສຸດຫ້ວຍເລີຍ ແນມສຸດຄືແສງຫູແສງຕາໂລດ. ແຕ່ວ່າມັນຈະບໍ່ໄດ້ກວ້າງທາງຫ້ວຍ ມັນຈະໄດ້ອ້ອມໆ ປະມານ 5 ເຮັກຕາເນາະ ປະມານນັ້ນແຫຼະ. ດຽວຈະຂຶ້ນແທງນ້ຳ ຂຶ້ນອັນຫໍຄອຍເບິ່ງບັນຍາກາດອີກພີ່ນ້ອງເອີຍ. ຂຶ້ນມາຮອດແລ້ວພີ່ນ້ອງ ຫໍຄອຍ. ໂອ້ ດິນເຮົາລົງໄປຮອດຖຽງນານ້ອງເນີຍຢູ່ພຸ້ນ ເຫັນບໍ່? ພຸ້ນແຫຼະ ພຸ້ນແຫຼະ ຄູນ 20 ໄປເລີຍ. ໂອ້ ໄລຍະຄວາມຫ່າງກໍປະມານ 400-500 ແມັດພຸ້ນເດ້. ຍອມຮັບວ່າຊູມໄກເຕີບ ສຳລັບ S24 ນີ້ນະ. ໂອ້ ຄວາມໄກພີ່ນ້ອງ ໄກອີ່ຫຼີ ຊູມໄກ. ຊິເປັນແທງນ້ຳ ຕໍ່ຂຶ້ນມາ ຕອນນີ້ຂຶ້ນມາຢືນຢູ່ຈຸດສູງສຸດແລ້ວ ທີ່ວ່າຊິເຄີຍຂຶ້ນສູງກວ່ານີ້ຈັກເທື່ອກໍບໍ່ເຄີຍຂຶ້ນລະ. ຖ້າບໍ່ເທຄານກາງ ເຮົາກໍບໍ່ກ້າຂຶ້ນມາຊ້ຳ ເພາະວ່າມັນສັ່ນແຮງ ຕົກໃຈ. ໂອ້ ພີ່ນ້ອງ ເປັນໄງ ຄັກເກີນ. ນີ້ແຜງໂຊລາເຊວເຮົາສາມແຜງຢູ່ນີ້. ຕາເວັນກຳລັງຂຶ້ນຕອນນີ້ ກຳລັງຂຶ້ນ ຕາເວັນກຳລັງຂຶ້ນເນາະ. ຍາມນີ້ກໍບໍ່ຄັກປານໃດ ລໍເບິ່ງຍາມເຂົ້າ ເຂົ້າຂຽວເນາະ ຄືຊິ ແນມທາງໃດຄືຊິຂຽວຄັກເລີຍ ມັນຢູ່ສູງເດ້. ກໍຍອມໃຈຊ່າງເດ້ ຊ່າງເຂົາກໍເກັ່ງນະ ຂຶ້ນມຸງຫຼັງຄາໄດ້ເສີຍນະ ເບິ່ງດູ ທັງທີ່ມັນສູງ ຫຼັງ ອັນເສົາສູງ 4 ແມັດ 4 ແມັດ ມາໃສ່ຕົວນີ້ອີກແມັດ 90 ແມັດ 90 ເປັນເກືອບ 6 ແມັດ ຂຶ້ນຫຼັງຄາ 6 ແມັດປາຍຢູ່ນະ ຄວາມສູງ ປາດໂທ້ 6 ແມັດປາຍ ຂຶ້ນເສີຍ ຍອມຮັບເລີຍ. ຫຼັງຄາ ຜັກກໍກິນບໍ່ໄຫວແລ້ວພີ່ນ້ອງ ນີ້ ກິນບໍ່ໄຫວແລ້ວ. ຕົ້ນໝາກຖົ່ວ ຕົ້ນໝາກຖົ່ວ ຕົ້ນໝາກເຂືອເຮົາກໍ ນີ້ຄືບັນຍາກາດຍາມເຊົ້າເນາະ. ຕົ້ນເຂົ້າໂພດ ອັນນີ້ກໍກຳລັງຊິເປັນ ດຽວກໍເລີ່ມໃສ່ໝາກໃສ່ຫຍັງແລ້ວນີ້. ສອງໜອງ ໜອງປາກໍສອງໜອງ. ຕາເວັນຂຶ້ນແລ້ວພີ່ນ້ອງ. ແສງແລກ ແສງແລກ. ເຮີ້ຍ ຄືຕື່ນໄວແທ້ເອີຍ ຮະ ຄືຕື່ນໄວແທ້ລູກ ຫຶ ຕື່ນໄວແທ້ ມີໜ້ອຍ ມີໜ້ອຍ ກິນຫຍັງນະ ອ້າປາກດູ ໂອ້ ກິນຫຍັງຫັ້ນນະ. ມີຊອກໜ້ອຍ ໝໍ້ນ້ອຍໆ ກໍພໍໝໍ້ນ້ອຍໆ ມີໜ້ອຍ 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 ຕື່ນແຕ່ເຊົ້າ ໃຫ້ໝານ້ອຍກິນຊະ. ໜ້າມັນເຫ່ຍແລ້ວເນີຍ ຮັບຜິດຊອບ. ເຮົານ້ອຍຄືຕື່ນແຕ່ເຊົ້າແທ້ລູກ ມັນໜາວຄືຕື່ນແຕ່ເຊົ້າແທ້ ຫຶ ຕື່ນແຕ່ເຊົ້າແທ້. ຫາເກີບ ຫາເກີບໃຫ້ກ່ອນ ດຽວພາຢືນຖ້າ. ໃສ່ໝວກເດີ ບໍ່ຕ້ອງຖອດໝວກເດີ ໝວກຫຼາຍເດີ. ບໍ່ຕ້ອງຖອດໝວກນະ ບໍ່ຕ້ອງຖອດ. ເອີ ໃສ່ແນວນີ້ແຫຼະ ໃສ່ເອົາລູກ ໃສ່ເອົາ ດຶງໄວ້ໝວກນະ. ເອີ ນ້ຳໝອກຕົກໃສ່ ນ້ຳໝອກຕົກໃສ່. ອັນນີ້ໂປ້ ຍົກໂປ້ດູ. ເອີ ເລີຍຖາມນຳ ຫາຮູ້ຈັກຢູ່ ມີໂປ້ຢູ່ໃສ? ຫົວນັ້ນນະ ມັນຮູ້ຢູ່. ເອົາໝໍໃຫ້ນ້ອງໃໝ່ວ່າມັນບໍ່ຫຸ້ມມັນໜ້າຜາກ ໃສ່ໄປ ໃສ່ໄປ. ໃຫ້ຍົກໂປ້ດູ ຍົກໂປ້ ຍົກໂປ້. ໃຫ້ນ້ອງຍົກໂປ້ອີກ ໃຫ້ຊີ້ເດ້ ຊີ້ ອັນນີ້ນາງເດ້. ມາ ມາ. ໄປເອົາໝວກ. ໂຢ. ໃຫ້ປ້າລຸງເດ້. ອຸ້ຍ ຊິມາຫຼໍ່ແທ້ເນາະປ້າລຸງນີ້ ມີມາລະຫຼໍ່ໂລດ. ນີ້ ມີບໍ່ຫຼໍ່ເທົ່ານີ້ຮະ. ຈະເອົາໝວກເຫຼືອງຊະ. ນີ້. ເພິ່ນວ່າ ເອົາ ວ່າແຕ່ເຮົາຮ້ອງເພງເລີຍນະ ເຮົາຮັກກັນເດ້. ເຮົາຮັກກັນ ແຕ່ແມ່ນນັ້ນ ຈີບກັນທັງສາມ. ເຕັ້ນ ເຕັ້ນ. ແມ່ນນັ້ນເຕັ້ນເລີຍນະ ເຮັດຕົວຢູ່ເຮືອນຄົວເຮົາເນາະ. ເອົາເບິ່ງໜໍ່ໄມ້ເນາະ ປໍ ມັນດູດນ້ຳຂຶ້ນປຽກເບິດເລີຍ. ປຽກເບິດ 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 ປຽກເບິດ. ເບິ່ງມັນກິນນ້ຳເທົ່າໃດພີ່ນ້ອງ ເບິ່ງ ເບິ່ງເອົາໂລດ ມັນກິນນ້ຳເທົ່າໃດ ປາດໂທ້. ພໍແລ້ວ ເອົາເຮີງດຽວດູດໃສ່ນີ້ກໍໄດ້ ມັນດູດ ປາ ປາດໂທ້ ພີ່ນ້ອງ ແໜງຍາວແຫຼະ ແໜງຍາວແຫຼະພີ່ນ້ອງ ຍາວແລ້ວ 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 ຍາວຫຼາຍແໜງແລ້ວ. ຍາວຫຼາຍແໜງແລ້ວ ກ້ອນນີ້ກະ ປ້ອ ເບິ່ງເຫັນບໍ່ ມັນແຕກຫຼາຍນະ ນະ ມັນເປັນແບບນັ້ນນະ ມັນແຕກອອກຫຼາຍອີ່ຫຼີນະພີ່ນ້ອງເນຍ. ນີ້ໆໆ ໂຕນີ້ນະ ເຫັນບໍ່ ປ້າໂທ້ ແຕກອອກຫຼາຍເດ້ແບບນັ້ນນະ. ວັນເສົາພໍດີແກງ. ແຕກອອກຫຼາຍອີ່ຫຼີ. ນີ້ແຫຼະພີ່ນ້ອງ ຜົນຜະລິດຈາກການລົງທຶນຊື້ນ້ຳມັນມາສູບນ້ຳໃສ່ ກໍພໍໄດ້ແກງ ພໍໄດ້ແກງ ພໍໄດ້ແກງ ນີ້ ນີ້ ໂອ້ຍ. ເຫັນຈັກໂຕ? ມັນກໍບໍ່ຢາກແລ່ນມາໄດ້ ມັນຍັງເມົາຢູ່. ນ້ອຍເຕີບພີ່ນ້ອງເອີຍ ພໍໄດ້ເກັບຢູ່. ເອີ ເຫັດເຮົາບານອີກແຫຼະ ສາມຫຍຸ້ມ. ໂອ້ຍ ໄກ່ ເບິ່ງດູພີ່ນ້ອງ ສອງແມ່ມາລຸມກັນຢູ່ ຈະເຮັດອີ່ຫຍັງເດ້. ຂອບຄຸນຫຼາຍທີ່ເຂົ້າມາຮັບຊົມພີ່ນ້ອງເອີຍ ພໍ້ກັນໃໝ່ ທັນວ່ານ້ອຍກໍເມືອແລ້ວ. ຂອບຄຸນທຸກໆກຳລັງໃຈເດີ ບັນຍາກາດຕອນເຊົ້າ ກາງຄືນເນາະ ແມ່ນຝົນຕົກ ມັນດູດນ້ຳຂຶ້ນໄປ ມັນຕົກໃສ່ຜ້າຕັງ ປົກແປັກ ປົກແປັກ ເຫັນບໍ່.